ນີ້ເຫັນບໍ່ພີ່ນ້ອງ ວົງວຽນໃໝ່ ວົງວຽນໃໝ່ຢູ່ອັນບ້ານປ່າໜາມເນາະ. ແຕ່ກ່ອນຊິມີຕົ້ນເປືອຍແມ່ນບໍ່? ມີຕົ້ນເປືອຍນີ້ພີ່ນ້ອງ ຍ່າງໃຫ້ເພິ່ນເບິ່ງນີ້. ເພິ່ນເອົາກົກເປືອຍອອກ ແລ້ວກໍຊິເຮັດເປັນວົງວຽນແນວນີ້ແຫຼະ ນີ້ ຂີ່ອ້ອມແນວນີ້ແຫຼະພີ່ນ້ອງ. ນີ້ກໍເປັນແຍກໃຫຍ່ເນາະ ເຂົາເຈົ້າເຮັດໃໝ່ຫົນທາງກໍໄດ້ເນາະ ສະດວກສະບາຍ ການສັນຈອນຄົມມະນາຄົມຕ່າງໆນານາເນາະ. ທາງຮ້ານຄ້າຮ້ານຫຍັງເຫັນບໍ່ ກໍຊິເປັນຮ້ານຫວຽດ ຮ້ານຈີນ ຮ້ານລາວເຮົານຳເນາະ ປະສົມປະສານກັນຢູ່. ຫຼັກໆເລີຍກໍເປັນຮ້ານລາວເຮົາ ຖ້າວ່າຮ້ານໃຫຍ່ແດ່ທີ່ມີເຄື່ອງຂອງຫຼາຍໆ ເຄື່ອງອຳນວຍຄວາມສະດວກໃຫ້ແກ່ປະຊາຊົນລາວເນາະ. ຖ້າວ່າຄົນມີເງິນແດ່ກໍມາຊື້ເຄື່ອງທຸນແຮງ ເວົ້າແລ້ວກໍທັງເຮັດດ້ານການກະເສດເນາະ ຄືແນວນີ້ເຫັນບໍ່ ເປັນຂອງຈີນ ຂອງຫວຽດເນາະ. ເປັນຂອງຫວຽດນີ້ໃຫ້ເພິ່ນເບິ່ງແດ່ ເຫັນບໍ່? ຮ້ານຫວຽດ ຮ້ານຫຍັງ. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ທາງຝັ່ງໄທຝັ່ງລາວ. ມື້ນີ້ບ່າວກ້ອງໄດ້ມາທີ່ຕະຫຼາດບ້ານປ່າໜາມເນາະ. ນີ້ຄືເປັນຕະຫຼາດລາວເນາະ ທີ່ຢູ່ເມືອງມະຫາໄຊເນາະ ແຕ່ວ່າເປັນບ້ານປ່າໜາມ ເປັນຈຸດສູນລວມ ຈຸດສຸມຄົນມາຊື້ສິ່ງຂອງຕ່າງໆນານາເນາະ ເຄື່ອງບໍລິໂພກຕ່າງໆນານາ ມີຄົບເບິດທຸກຢ່າງເນາະພີ່ນ້ອງເນາະ. ຄືວ່າຊ່ຳເປັນຕົວເມືອງນ້ອຍໆ ທີ່ແບບມີຄົບເຄື່ອງທຸກຢ່າງເນາະພີ່ນ້ອງເນາະ ມີເຄື່ອງໄຟຟ້າຕ່າງໆນານາ ນຳໃຊ້ໄດ້ເບິດ ເຄື່ອງເຮັດການກະເສດມີເບິດເນາະ. ກະບໍ່ໄກຈາກຕົວບ້ານບ່າວກ້ອງຢູ່ປານໃດເນາະພີ່ນ້ອງເນາະ. ອັນນີ້ກໍເປັນບໍລິເວນຕະຫຼາດເນາະ ບໍລິເວນຕະຫຼາດ ບໍລິເວນຕະຫຼາດ ຕະຫຼາດນີ້ກະ ໂອ້ ໃຫຍ່ຢູ່ພີ່ນ້ອງຄັບ ເຄື່ອງຢູ່ຂອງກິນກະຄົບເຄື່ອງເບິດສູ່ຢ່າງສູ່ແນວຄືກັນເນາະ ເຄື່ອງຊື້ຂອງຝາກໃຫ້ລູກໃຫ້ເຕົ້າ ໂອ້ ໄດ້ເບິດພີ່ນ້ອງ ເພິ່ນເອົາມາກໍໄດ້ ເຄື່ອງຂອງກໍຊິເອົາມາຈາກ ນຳເຂົ້າຈາກໄທຈາກຈີນ ປະສົມປະສານກັນເນາະພີ່ນ້ອງເນາະ ຈາກຫວຽດ ເພາະວ່າບ້ານເຮົາຈຸດສູນລວມຢູ່ແລ້ວເນາະ ເວົ້າແລ້ວກໍໄດ້. ນີ້ແຫຼະ ຊ່ວງນີ້ເປັນໜ້າເທດສະການສົງການເນາະ ປີໃໝ່ລາວ ປີໃໝ່ໄທເນາະພີ່ນ້ອງເນາະ ຜູ້ແສກຜູ້ສາວໄວລຸ້ນກໍພາກັນອອກຫຼິ້ນອອກທ່ຽວ ໄປຫຼິ້ນນ້ຳຫຼິ້ນໃນ ໄປຫາບັນຍາກາດເຢັນໆ ຫຼິ້ນຢູ່ໃນຖ້ຳໃນຫຍັງ ບ່ອນທີ່ເຂົາຈັດງານສັງສັນເນາະພີ່ນ້ອງເນາະ ປີໃໝ່ລາວ. ນີ້ກໍຄືຕະຫຼາດເນາະ ພາຍໃນຕະຫຼາດນະພີ່ນ້ອງເນາະ. ຊ່ວງນີ້ກໍເປັນຕອນ 11 ໂມງບໍ ບັນຍາກາດກໍໄດ້ ເຄື່ອງຂອງທີ່ເຂົາເຈົ້າຂາຍກໍຊິເປັນພວກເສື້ອຜ້າ ກະເປົາເນາະ. ອັນນີ້ພາຍໃນຕະຫຼາດນະ ຖ້າຢູ່ໃນນອກຕະຫຼາດທີ່ແບບພວກຂ້າງຖະໜົນກະຊິເປັນພວກເຄື່ອງຂອງໃຊ້ໄຟຟ້າຕ່າງໆ ອິເລັກໂທຣນິກເນາະ ແລ້ວກະພວກໂທລະສັບ ມີຄົບເບິດຫັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າຢູ່ໃນນອກຕົວເມືອງເນາະ ແຕ່ວ່າພວກຕູ້ກົດເງິນກໍບໍ່ທັນມີເນາະພີ່ນ້ອງເນາະ ແຕ່ວ່າອີກບໍ່ດົນເນາະ ເພາະວ່າເຂົາເຈົ້າກໍເພິ່ງເຈາະທາງດຳມາເນາະ. ຄົນສັນຈອນຊື້ສິ່ງຊື້ຂອງເນາະພີ່ນ້ອງເນາະ ຕ້ອງມາຕະຫຼາດນີ້ ລວມຕະຫຼາດນີ້ເບິດເນາະພີ່ນ້ອງເນາະ. ເຂດນີ້ຜູ້ແສກຜູ້ສາວ ໂອ້ ເປັນຕາຮັກຕາແພງເດ້. ນີ້ເຂົາເຈົ້າກໍມານັ່ງກິນກ໋ວຍຕອກກ໋ວຍຕຽວ ກິນເຝີເນາະພີ່ນ້ອງເນາະ. ຜູ້ສາວສ່ຳນ້ອຍກໍໄດ້ແວະມາຫຼິ້ນເນາະ. ມື້ນີ້ກໍຊິພາລູກມາຊື້ກະເປົາ ຢູ່ທາງໃດລະ? ຮູ້ວ່າລູກສາວກັບເມຍໄປທາງໃດລະ? ມີກະເປົາຫຼາຍຢ່າງຫຼາຍແນວ. ມື້ນີ້ພາລູກມາຊື້ເນາະ ຈັກຢູ່ທາງໃດແລ້ວແຫຼະ. ບັນຍາກາດຕອນບ່າຍໆ ເອີຍ ຕອນທ່ຽງໆເນາະພີ່ນ້ອງເນາະ ແດດຈັກໜ່ອຍ. ອັນນີ້ຮ້ານເຄື່ອງຈັກສານເນາະ ເຄື່ອງຈັກສານ ກະຊິມີອີ່ຫຍັງເຂົາເອີ້ນ ອີ່ຫຍັງ ກະໂຕກບໍ ເອີ້ນອີ່ຫຍັງ ພີ່ນ້ອງເຂົາເອີ້ນອີ່ຫຍັງ ບອກຜົມແດ່ນີ້. ກະຊິມີຄົບເບິດສູ່ຢ່າງສູ່ແນວ ພວກຕອກພວກເຕົາ ຄົບເຄື່ອງເບິດເລີຍ. ພວກຟອຍ ພວກອັນນີ້ ຄົບເບິດເລີຍ. ບໍ່ມີແຕ່ໄມ້ກວາດແຂງເນາະ ເຕົາ ກະຕາກອກຕະກ້າ. ເບິ່ງເນາະພີ່ນ້ອງ ຜ້າຫົ່ມຜ້າຫໍ່ ມີເບິດເນາະ ຄົບເຄື່ອງເບິດສູ່ຢ່າງສູ່ແນວ ຕິບເຂົ້າຕິບນ້ຳ ປາດໂທ້ ມີຄົບເບິດຫັ້ນລະພີ່ນ້ອງເອີຍ. ຂົນສອກຂົນສົ່ງກໍມີຄົບເບິດເນາະ ຈຸດສຸມປະໜາມເນາະ ອີກບໍ່ດົນໜ້າຊິເປັນເມືອງກໍໄດ້ເນາະ ເພາະວ່າຫຼາຍໆຄົນກໍເຂົາເຈົ້າແວະໄປແວະມາກໍມາແວະຊື້ສິ່ງຂອງຢູ່ນີ້ເນາະ. ວ່າຄັນຖືເຂົ້າຕົວເມືອງກໍ ໂອ້ ຫຼາຍກິໂລແຮງເນາະ ໃຊ້ເວລາເດີນທາງບໍ່ແມ່ນເກືອບ 2 ຊົ່ວໂມງກວ່າພຸ້ນ ຖ້າວ່າລົດມໍໄຊເນາະ ຖ້າວ່າລົດໃຫຍ່ລົດຫຍັງກໍຊິໄວແດ່ເນາະ ຖ້າວ່າບໍ່ຢາກຂ້ວມເຊກໍໄປທາງພີ້ ທາງມະຫາໄຊເນາະ ຖ້າວ່າຢາກຂ້ວມເຊທາງລັດ ຄິດວ່ານະ ໄປທາງແກ້ງແປເນາະ ບ້ານແກ້ງແປ. ເອົາ ເມຍບໍ່ຮູ້ໄປຢູ່ທາງໃດເນາະພີ່ນ້ອງເນາະ ເມຍກັບລູກບໍ່ຮູ້ໄປທາງໃດ. ເບິ່ງບັນຍາກາດ ຄົນມາຈັບຈ່າຍໃຊ້ສອຍເນາະພີ່ນ້ອງເນາະ. ຮ້ອນເອົາຫຼາຍ ມາເລາະເບິ່ງທາງໃນຕະຫຼາດພີ່ນ້ອງເອີຍ ວ່າຊິຊື້ຜັກໄປກິນອັນໝູກະທະ ເຮັດໝູກະທະໃຫ້ລູກກິນ ກິນຮ່ວມໜ້າຮ່ວມຕາກັບຄອບຄົວເນາະພີ່ນ້ອງເນາະ. ທາງນີ້ກໍຈະເປັນໂຊນຜັກ ຂາຍຜັກຂາຍຫຍ້າ ທາງນີ້ກໍຈະເປັນໂຊນຂອງເນື້ອ ຂາຍເນື້ອ ຂາຍປູ ຂາຍປາ ທາງນີ້ຂາຍຜັກຂາຍຫຍ້າເນາະພີ່ນ້ອງເນາະ. ນີ້ລະບັນຍາກາດຂ້າງໃນຕະຫຼາດເນາະ ໃນຕະຫຼາດ ກະຍັງບໍ່ໄດ້ຈັດເປັນລະບົບລະບຽບປານໃດເນາະພີ່ນ້ອງເນາະ ຄົນໜ້ອຍເນາະ ຄືວ່າເຮົາບ້ານນອກເຮົາເນາະ ຊ່ຳນີ້ກະພີ່ນ້ອງເອີຍ. ແຕ່ວ່າຂອງຢູ່ຂອງກິນກະມີຊຸຢ່າງຊຸແນວຫັ້ນແຫຼະພີ່ນ້ອງເອີຍ. ນີ້ເປັນບໍລິເວນທາງໜ້າຕະຫຼາດນະພີ່ນ້ອງເນາະ ດຽວຈະພາອອກໄປນອກຕະຫຼາດ ວ່າເຂົາເຈົ້າພາກັນຂາຍອີ່ຫຍັງແດ່ເນາະ ຊິພາເລາະເບິ່ງເນາະ ພາກັນຂາຍສິ່ງຂອງຫຍັງແດ່ເນາະ. ມື້ນີ້ພາເລາະເບິ່ງເດີພີ່ນ້ອງເດີ ພີ່ນ້ອງທາງຝັ່ງໄທເພິ່ນເບິ່ງນຳ ແລ້ວກໍທາງລາວເຮົາທີ່ຢູ່ຕ່າງປະເທດເນາະ. ໂອ້ ໜັກຂະໜາດເລີຍ ລົດກໍໄປບໍ່ໄດ້ເລີຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ທາງຮ້ານຄ້າຮ້ານຫຍັງເຫັນບໍ່ ກໍຊິເປັນຮ້ານຫວຽດ ຮ້ານຈີນ ຮ້ານລາວເຮົານຳເນາະ ປະສົມປະສານກັນຢູ່. ຫຼັກໆເລີຍກໍເປັນຮ້ານລາວເຮົາ ຖ້າວ່າຮ້ານໃຫຍ່ແດ່ທີ່ມີເຄື່ອງຂອງຫຼາຍໆ ເຄື່ອງອຳນວຍຄວາມສະດວກໃຫ້ແກ່ປະຊາຊົນລາວເນາະ. ຖ້າວ່າຄົນມີເງິນແດ່ກໍມາຊື້ເຄື່ອງທຸນແຮງ ເວົ້າແລ້ວກໍທັງເຮັດດ້ານການກະເສດເນາະ ຄືແນວນີ້ເຫັນບໍ່ ເປັນຂອງຈີນ ຂອງຫວຽດເນາະ ເປັນຂອງຫວຽດນີ້ໃຫ້ເພິ່ນເບິ່ງແດ່ ເຫັນບໍ່? ຮ້ານຫວຽດ ຮ້ານຫຍັງ ໄວລຸ້ນເຂົາເຈົ້າກໍພາກັນຫຼິ້ນສົງການ. ໂອ້ ເປັນຕາມ່ວນເດ້ພີ່ນ້ອງເອີຍ ແຕ່ວ່າການຂັບຂີ່ຕ້ອງລະມັດລະວັງຫັ້ນແຫຼະເນາະ. ເບິ່ງຫັ້ນແຫຼະ ມີມາກັບລູກກັບເຕົ້າກໍເບິ່ງ ມາກັບລູກກັບເຕົ້າ ຫຼືມາກັບຄອບຄົວເນາະ ກໍເບິ່ງການຂັບຂີ່. ມື້ນີ້ເຮົາກໍຊິມາຊື້ໝູກະທະ ຄິດວ່ານະ. ນີ້ແຫຼະພີ່ນ້ອງ ບັນຍາກາດໃນອັນຕົວເມືອງປະໜາມ ບ້ານປະໜາມເນາະ ຜູ້ແສບຜູ້ສາວຜູ້ບ່າວຜູ້ແພ້ວກໍຫົດນ້ຳກັນ. ໂອ້ ເປັນຕາມ່ວນຢູ່ພີ່ນ້ອງ ແຕ່ວ່າອາດຈະມີຈຸດຄຶກຄື້ນອີກເນາະ ຄືເຂົາເຈົ້າຊິມີຈັດງານເນາະ ຄືວ່າຫົນທາງນີ້ເຂົາເຈົ້າກໍເທໃໝ່ເນາະ ອີກບໍ່ດົນໜ້າຊິເທຢາງ ອັນນີ້ເຂົາເຈົ້າຢຽບລົງຊື່ເນາະ ແລ້ວຊິເທຢາງອີກບໍ່ດົນເນາະ. ແລ້ວກໍມີວົງວຽນຈາກຕົ້ນໝາກເປືອຍ ຕົ້ນເປືອຍເນາະ ຢູ່ຫັ້ນເນາະ. ຮ້ານຂາຍສິ່ງຂາຍຂອງຫຼາຍແຮງນະພີ່ນ້ອງເອີຍ ແຖວນີ້ເນາະ. ນີ້ກໍເປັນຮ້ານຂາຍຂອງສົດຂອງຫຍັງ. ດຽວເຮົາໄປຫາເບິ່ງນຳກັນ ກິນໝູກະທະເພິ່ນວ່າເນາະ ບັດນີ້ເດີພີ່ນ້ອງເດີ. ນີ້ເບິ່ງບັນຍາກາດນຳກັນ ການຫຼິ້ນການກິນສົງການເນາະ. ນີ້ເຫັນບໍ່ພີ່ນ້ອງ ວົງວຽນໃໝ່ ວົງວຽນໃໝ່ຢູ່ອັນບ້ານປາໜາມເນາະ. ແຕ່ກ່ອນຊິມີຕົ້ນເປືອຍແມ່ນບໍ່? ມີຕົ້ນເປືອຍນີ້ພີ່ນ້ອງ ຍ່າງໃຫ້ເພິ່ນເບິ່ງນີ້. ເພິ່ນເອົາກົກເປືອຍອອກ ແລ້ວກໍຊິເຮັດເປັນວົງວຽນແນວນີ້ແຫຼະ ນີ້ຂີ່ອ້ອມແນວນີ້ແຫຼະພີ່ນ້ອງ. ນີ້ກໍເປັນແຍກໃຫຍ່ເນາະ ເຂົາເຈົ້າເຮັດໃໝ່ຫົນທາງກໍໄດ້ເນາະ ສະດວກສະບາຍ ການສັນຈອນຄົມມະນາຄົມຕ່າງໆນານາເນາະ ໄປງ່າຍມາງ່າຍ ຜູ້ແສບຜູ້ສາວກໍອອກມາຫຼິ້ນມາທ່ຽວກັນ ແບບວ່າບໍ່ຕ້ອງແດງຈັກຄຶ່ງນະ ຫົວບໍ່ຕ້ອງແດງ ເວົ້າແລ້ວກໍໄດ້ ຖ້າວ່າວິດຫົນທາງນີ້ໄປກໍຈັ່ງວ່າກັນໃໝ່ເນາະ. ອັນນີ້ເປັນບໍລິເວນທາງເຂົ້າຕະຫຼາດເນາະ ຕະຫຼາດປາໜາມແມ່ນບໍ່? ຕະຫຼາດປາໜາມ ການຈຸດສຸມຄົນທີ່ມາຈັບ ມາໃຊ້ມາສອຍເນາະ ມາຊື້ສິນຄ້າຕ່າງໆເນາະ ຄົມມະນາຄົມຕ່າງໆ ເອົາໄປໃຊ້ໄປສອຍເນາະ ຄືວ່າມາຕະຫຼາດນີ້ແຫຼະພີ່ນ້ອງຄັບ. ນີ້ແຫຼະກໍມີໂຮງງານນ້ຳເນາະ ໂຮງງານນ້ຳແຂງ ຄົບເຄື່ອງຄືກັນເນາະ. ຫົນທາງນີ້ເຂົາເຈົ້າເພິ່ງເຮັດເນາະ ເພິ່ງເຮັດໄປອີກບໍ່ດົນ ອີກຈັກໜ້ອຍກໍຮອດບ້ານອັນແມ່ເຖົ້າບ່າວກ້ອງເນາະ ຮອດບ້ານສາວນຸ້ຍເນາະ. ຮ້ານຄ້າຮ້ານຂາຍກໍ ໂອ້ ຫຼາຍເນາະ ຮ້ານເຝີເນາະ ທາງໄທກໍຊິເອີ້ນຮ້ານກ໋ວຍຕຽວ. ອັນນີ້ມີໂຄງການເນາະ ຊິເຮັດເຮືອນພັກເນາະ ວ່າຊິໃຫ້ບໍລິການໄວລຸ້ນເນາະ ທີ່ຂັບລົດໄກ ຫຼືນັກທ່ອງທ່ຽວເນາະ ຄິດວ່ານະ ເວົ້າໄວ້ກ່ອນ ນີ້ກໍເປັນຮ້ານຂາຍ ຮ້ານຫຍັງ ຮ້ານຕັດຫຍິບຕ່າງໆນານາ ປ້ຳນ້ຳມັນເນາະພີ່ນ້ອງເນາະ ເປັນຂອງເອກະຊົນ ເປັນຂອງປະຊາຊົນເອງເນາະ. ອັນນີ້ກໍເປັນ ໂອ້ ທີ່ທາງເຂົາເຈົ້າຂະຫຍັບຂະຫຍາຍອອກມາເລື້ອຍໆ ພີ່ນ້ອງເອີຍ. ນີ້ແຫຼະ ຖືວ່າເຮົາຊິຢູ່ຕາມຊົນນະບົດ ຄວາມຈະເລີນມັນກໍຊິຄ່ອຍໆຫຍັບອອກມາຫັ້ນແຫຼະເນາະ ຈາກໃນຕົວເມືອງ ອັນຈຸດໃດທີ່ເຂົາເຈົ້າເຮັດໄດ້ ເຂົາເຈົ້າກໍເຮັດໄປກ່ອນ ນີ້ຄືແນວນີ້ແຫຼະພີ່ນ້ອງ ເຮັດໃຫ້ປະຊາຊົນທ່ຽວກ່ອນນີ້ ຖະໜົນຫົນທາງໃຫ້ມັນທ່ຽວງ່າຍ. ເບິ່ງນີ້ຫຼັກໄຟ ເບິ່ງພີ່ນ້ອງ ຫຼັກໄຟແຮງສູງເນາະ ນຳສົ່ງໄຟບໍ່ ເລື່ອງໃດເນາະ. ນີ້ທາງນີ້ກໍເປັນບ້ານຄົນເຮືອນຄົນ ກໍຄ່ອຍຂະຫຍັບຂະຫຍາຍອອກໄປເລື້ອຍໆ ຕາມທົ່ງໄຮ່ທົ່ງນາ ກໍຊິມີບ້ານຄົນເຮືອນຄົນ ຮ້ານຄ້າ ຮ້ານຂາຍເນາະ. ແຕ່ວ່າຫົນທາງນີ້ເຂົາເຈົ້າເຮັດນີ້ ພີ່ນ້ອງເຫັນບໍ່? ມັນກໍທ່ຽວງ່າຍ ທ່ຽວສະດວກເນາະ ແຕ່ວ່າເຫຼືອອັນທີ່ເທຢາງເນາະ ເທຢາງ ແລ້ວກໍວັດແທກຫຼັກກິໂລເນາະ ເພື່ອໃຫ້ມັນເບິ່ງງ່າຍໄປງ່າຍເນາະ. ນີ້ແຫຼະພີ່ນ້ອງເອີຍ ບ້ານເຮົາທາງນີ້ ທາງລາວເຮົາກໍໄດ້ ແຕ່ກ່ອນເພິ່ນກໍວ່າ ທາງລາວປັດຈຸບັນນີ້ກໍຄື 40 ປີ 50 ປີກ່ອນຂອງປະເທດໄທ ເຂດອີສານເນາະ ເພິ່ນວ່າພາກອີສານເນາະ. ນີ້ແຫຼະ ເບິ່ງນະ ບ້ານເຮົາມັນບໍ່ໄດ້ມີຫຍັງຫຼາຍພີ່ນ້ອງ ບ້ານເຮົາມັນມີຊ່ຳນີ້ເນາະ. ເບິ່ງນີ້ແຫຼະ ຊ່ຳນີ້ແຫຼະພີ່ນ້ອງເອີຍ. ດຽວເບິດເຂດນີ້ນີ້ ເຫັນບໍ່? ໄປນີ້ນີ້ ໄກນີ້ ມັນກໍຊິເປັນອັນທາງທີ່ເຂົາເຈົ້າບໍ່ທັນເຮັດ. ນີ້ຄືໜ່ວຍງານທີ່ເຂົາເຈົ້າເຮັດຫົນທາງເນາະ ເຂົາເຈົ້າກໍຊິຢຸດຫຼິ້ນສົງການ ໄປຫາຄອບຫາຄົວເຂົາເຈົ້າເນາະ. ນີ້ແຫຼະພີ່ນ້ອງເອີຍ ໜ່ວຍງານເຮັດຫົນທາງ ເຮັດທາງດຳນີ້ເນາະ. ເບິ່ງທາງໜ້ານະ ເດັກນ້ອຍຫຼິ້ນສົງການນະພີ່ນ້ອງເອີຍ. ເດັກນ້ອຍຫຼິ້ນສົງການ ແຕ່ວ່າເຮົາກໍຕ້ອງຂັບຂີ່ລົດນີ້ແຫຼະ ຍາມຫຼິ້ນສົງການຕ້ອງລະມັດລະວັງ. ບອກອີກລະ ຢ່າຫົດແຮງເດີ ບອກຕິ. ຄ່ອຍເດີຫຼ້າເດີ ຄ່ອຍເດີ ຄ່ອຍເດີ ຄ່ອຍເດີ. ເອີຍ ພໍ່ເປີດນ້ຳໃຫ້ຫຼິ້ນໆ ບໍ່? ຮະ? ຫຼິ້ນບໍ່? ດຽວຫາຄັນຮົ່ມກັງ. ນີ້ພີ່ນ້ອງເອີຍ ບ້ານເຮົາ ເດັກນ້ອຍເຂົາເຈົ້າກໍພາກັນຫຼິ້ນນີ້. ວິດນີ້ກໍເປັນຫົນທາງລູກລັງ ຫົນທາງອັນ ຫົນທາງແດງ. ນີ້ແຫຼະພີ່ນ້ອງ ນີ້ ດຽວເຂົາເຈົ້າບໍ່ທັນເຮັດຮອດເນາະ ອີກບໍ່ດົນກໍຮອດແລ້ວຫວາ. ອັນນີ້ເຂົາເຈົ້າຢຸດອັນສົງການເນາະ ໄປຫາລູກຫາເຕົ້າທ່ຽວພັກຜ່ອນຢ່ອນໃຈນະ. ອັນນີ້ບໍ່ແມ່ນຜ່ານເຈົ້າເມືອງເຈົ້າຫຍັງເດີພີ່ນ້ອງ ເຂົາເຈົ້າເຮັດທາງນີ້ ໄດ້ຍິນຂ່າວເຂົາເຈົ້າມາເວົ້າ ເວົ້າມາຈັ່ງຊີ້ເນາະ. ອັນນີ້ຜ່ານຕົວລັດຖະບານເລີຍເນາະ ໜ່ວຍງານນີ້ມາຈາກລັດຖະບານ ລັດຖະບານສັ່ງລົງມາເຮັດເນາະ ບໍ່ໄດ້ຜ່ານເຈົ້າເມືອງເຈົ້າແຂວງເພິ່ນວ່າເນາະ. ຄືເສັ້ນນີ້ເຫັນບໍ່ພີ່ນ້ອງ? ອັນນີ້ວິດແລ້ວເດ້ນີ້ ອັນນີ້ຊິເປັນຫົນທາງແດງແລ້ວເດ້ບັດນີ້ ເຂົ້າເຫດການປົກກະຕິເດ້ບັດນີ້. ນີ້ເຫັນບໍ່? ສຸດເຂດນີ້ກໍຈະເປັນທາງແດງ ຄ່ອຍໄປບັດນີ້ນະ ຢ້ານແຕ່ຢາງລົດຮົ່ວນີ້ແຫຼະຢ່າງດຽວ. ນັ້ນ ຄ່ອຍໄປແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງ ກໍຈົບຄລິບພຽງເທົ່ານີ້ເນາະ ເຮົາຈັ່ງວ່າກັນໃໝ່ ຈັ່ງອັບເດດສະຖານະການເບິ່ງນຳກັນ.